ທັກທາຍສະບາຍດີ ພີ່ໆນ້ອງໆ ເອັຟຊີເນາະ ພາຍໃນ ຫຼື ຕ່າງປະເທດ ທາງພໍ່ບ້ານພໍ່ເລາະ ດອຍບັ້ນດອຍບືນ ເດີນທາງມາກໍບໍ່ແມ່ນເທົ່າໃດໂລເນາະ ຫ່າງຈາກທາງດຳມານີ້ກໍຊິຢູ່ລາວໆປະມານ 40-50 ໂລເນາະ ໄດ້ມາຮອດມາເຖິງແລ້ວເດີ ຮອດມາເຖິງແລ້ວ ຂຸນນ້ຳໂດນ ຂຸນນ້ຳໂດນ ໜ້າຕາຊິເປັນແນວໃດ ນ້ຳໃນຊິເປັນແນວໃດເນາະ ອັນນີ້ລະເດີ ອັນນີ້ລະ ໄດ້ກຳລັງມາຮອດມາເຖິງແລ້ວ ຍັງບໍ່ໄດ້ລົງເຂົ້າໄປຖ່າຍທຳເນາະ ເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ ກະຫາກະຮອດ ທ່ານຜູ້ຊົມເອີຍ ກ່ອນຊິຮອດນີ້ລະ ໄດ້ຜ່ານດົງນາປ່າຕຶບໃຫຍ່ເດີ ເຂົ້າມານີ້ນີ້ເຢັນ ສະບາຍຫາຍຫ່ວງ ກ່ອນຊິເຂົ້າມາຮອດຂຸນນ້ຳໂດນນີ້ລະ ມັນມາເຈີດົງນີ້ ດົງນາປ່າຕຶບ ໃຫ້ມີໝາກໄມ້ນານາຊະນິດ ມາຮອດມາເຖິງ ອັນນີ້ມັນເປັນບໍລິເວນປາກຖ້ຳເດີ ທາງຊາວບ້ານເພິ່ນເນາະ ຊາວບ້ານນາໂພນດູ່ນີ້ ເພິ່ນກໍໄດ້ມາ ຫັກເພິ່ນກໍຊິຖາງແຕ່ທີແລກພຸ້ນລະ ມັນກໍແປນຢູ່ເນາະ ແປນມາແຕ່ເກົ່າມັນເດ້ ແລ້ວກໍເລີຍມາເຮັດເປັນບ່ອນພັກບ່ອນເຊົາ ແລ້ວບໍ່ທັນໄດ້ມີເຮືອນເດີ ບໍ່ທັນໄດ້ມີເຮືອນ ບໍ່ທັນໄດ້ມີຕູບມີຫຍັງ ເພິ່ນບໍ່ທັນໄດ້ເປີດເປັນແຫຼ່ງທ່ອງທ່ຽວ ອັນນີ້ລະຄືຊິແມ່ນຊາວບ້ານເພິ່ນເນາະ ບ້ານນາໂພນດູ່ໃນເມືອງ ອັນນີ້ເປັນປ້າຍເພິ່ນເດີ ກໍປ້າຍເພິ່ນຂຽນເອົາເນາະ ຈັກເທົ່າໃດປີແລ້ວລະ ບ້ານນາໂພນດູ່ ເມືອງທ່າແຂກ ແຂວງຄຳມ່ວນ ວັງສະຫງວນ ຂຸນນ້ຳໂດນ ວັງສະຫງວນຂຸນນ້ຳໂດນ ແຕ່ປາກຖ້ຳລົງມາ 400 ແມັດເນາະ ຫ້າມລົງຫາປາໃນວັງສະຫງວນດັ່ງກ່າວ ຜູ້ໃດລະເມີດເດີ ຈະໄດ້ປັບໃໝ ບໍ່ແມ່ນທຳມະດາເດ້ແນວໃດ 1 ລ້ານກີບຫາ 2 ລ້ານກີບ ເພິ່ນບໍ່ໃຫ້ລົງຫາປູຫາປາເດີ ໂຕ້ຄັ້ງເດີ ຜູ້ໃດລະເມີດເດີ ກະດີຄືກັນ ຊົມເຊີຍນຳ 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 ແຕ່ເສຍ ແຕ່ວ່າເຮົາປະກາດແລ້ວລະ ບໍ່ໄດ້ຕັ້ງໜ່ວຍງານເນາະ ຕ້ອງໄດ້ຕັ້ງໜ່ວຍງານ ເປັນຕົ້ນລະ ສະຫງົບສຸກກອງຫຼອນ ຄ່ອຍກັນມາເລາະມາລຽບມາເຝົ້າມາຍາມນີ້ແຫຼະເນາະ ຜູ້ຄົນເຂົ້າມາເຮົາກໍບໍ່ເຫັນເນາະ ຮະ. ນີ້ລະ ອັນນີ້ມັນເປັນປາກຖ້ຳເດີ ໂຕປາກຖ້ຳລະ ອັນນີ້ມັນຊິເປັນແບບນີ້ ມັນບໍ່ໄດ້ຊື່ວ່າເນີນ ມັນເປັນຊັນຕຶບລົງມາ ແລ້ວກໍເປັນພັກໂຕເທິງ ດ້ານເທິງນີ້ ແລ້ວກໍລົງມາ ລົງມາ ແລ້ວກໍປາກຖ້ຳເດ້ນະ ອັນນີ້ມັນປາກເຂົ້າພຸ້ນເດີ ເຂົ້າໄປໃນລະຕາມຊາວບ້ານເພິ່ນເນາະ ຕາມຊາວບ້ານເພິ່ນເວົ້າວ່າ ໄປເທົ່າໃດກໍບໍ່ຮອດ ໄດ້ຂີ່ເຮືອເຂົ້າໄປເນາະ ຈົນເມື່ອຍ ໄປເປັນຊົ່ວໂມງ 2 ຊົ່ວໂມງກໍຍັງບໍ່ໄດ້ສຸດຢູ່ ຄວາມເລິກ ເຂົ້າໄປໃນພູໃນຜາພຸ້ນໃດ ທ່ານຜູ້ຊົມເອີຍ ຄັນບໍ່ມີຕຽມໄຟເນາະ ຕຽມໄຟຕຽມຫຍັງມາລະ ຖືວ່າກໍເຂົ້າບໍ່ຮອດບໍ່ເຖິງຫັ້ນລະ ທ່ານຜູ້ຊົມເອີຍ ເພາະວ່າມັນເຂົ້າໄປໃນແລ້ວມັນກໍມືດເນາະ ເຮົາເຂົ້າຖ້ຳເນາະ ອັນນີ້ມັນເປັນປາກຖ້ຳເດີ ປາກຖ້ຳ ປາກຖ້ຳ ປາກຖ້ຳຂຸນນ້ຳໂດນ ຂຸນນ້ຳໂດນ ໄດ້ມາເລາະມາລຽບ ກໍໄດ້ເລາະແຕ່ເຂດນີ້ລົງໄປເນາະ ຈົນຕົກໃສ່ແມ່ນ້ຳຂອງພຸ້ນລະ. ນີ້ລະທ່ານຜູ້ຊົມເອີຍ ບ່ອນຮູກົງປົງອັນນີ້ລະ ທ່ານຜູ້ຊົມ ພໍ່ບ້ານພໍ່ເລາະລະບໍ່ໄດ້ເຂົ້າໄປ ເພາະວ່າມັນມີນ້ຳເນາະ ປາກຖ້ຳເຂົ້າໄປນີ້ກໍບໍ່ກວ້າງບໍ່ຫ້ອມ ຊິຢູ່ລາວໆປະມານ ຄວາມກວ້າງຂອງປາກຖ້ຳນີ້ຈະຢູ່ລາວໆປະມານໝ່ອງ 10 ແມັດເນາະ. ປະມານນັ້ນລະ ປະມານ 10 ແມັດ. ຄວາມສູງມັນກະຊິປະມານໝ່ອງ 2 ແມັດ 3 ແມັດເນາະ. ແຕ່ຄັນມັນເອົາເຮືອເຂົ້າໄປລະອາດຈະໄດ້ຢູ່. ຕາມເຖົ້າຕາມແກ່ຄົນຊາວບ້ານນີ້ເພິ່ນເວົ້າວ່າເລິກໄກ ໄປເປັນເທົ່າໃດຊົ່ວໂມງກໍຍັງບໍ່ສຸດ ເຂົ້າໄປໃນໂຕເຄິ່ງກາງຖ້ຳນີ້ເດີ. ນີ້ເດີ ນີ້ ອັນນີ້ມັນເປັນໜ້າຫີນໜ້າຜາເດີ. ພຸ້ນລະສູງຊັນ ເພ ມັນມາແນວນີ້ ມາຈັ່ງຊີ້. ອັນນີ້ລະ ບໍ່ມີໃຜເດີ ບໍ່ມີໃຜທີ່ວ່າຊິເອົາສີບໍ່ ເອົາຫຍັງໄປພົ່ນໄປທາ ບໍ່ມີໃຜຂຶ້ນໄດ້. ແຕ່ມັນເປັນເກີດມາທຳມະຊາດເອງ ມັນສີຂາວ ສີຂາວລະກັ້ນມາຮອດນີ້ເນາະ ກັ້ນມາຮອດນີ້ ຖືວ່າລະດັບນ້ຳ ລະດັບນ້ຳຍາມຝົນມາລະມັນຊິ ນີ້ເດ້ ມັນຊິພຽງບ່ອນຂາວໆນີ້. ຈາກຂຶ້ນໄປຫັ້ນລະມັນເປັນຫີນທຳມະຊາດ. ອັນນີ້ລະມາຮອດມາເຖິງປູປານີ້ ໂອ້ຍ ຫຼາຍເນາະ. ແຕ່ແມ່ນ້ຳແຫ້ງນີ້ລະ ມັນເປັນແມ່ນ້ຳສອງສີເດີ. ຍາມແລງປະມານເບິ່ງວ່າ ປະມານ 3-4 ໂມງແລງ ລະມັນຊິປ່ຽນເປັນສີຄ້າຍໆຄືສີເຫຼືອງໆ ສີຂຽວປົນສີເຫຼືອງນະ ແບ່ງເຄິ່ງ. ທາງພຸ້ນມັນຊິເປັນສີເຫຼືອງ ມາພີ້ຊິເປັນສີຂຽວ. ອັນນີ້ລະກະໂຕປາກນ້ຳຂຸນນ້ຳໂດນນີ້ນະ ເປັນແມ່ນ້ຳສອງສີເດີ. ມາ ຜູ້ໃດຢາກຮູ້ຢາກເຫັນ ຢາກມາເບິ່ງ ສຳຜັດດ້ວຍຕາ ກະມາໄດ້. ມາກະຊິລຳບາກໜ້ອຍໜຶ່ງເນາະ ຊິລຳບາກ ແຕ່ວ່າທາງມັນກະບໍ່ສະດວກສະບາຍ. ພໍ່ບ້ານພໍ່ເລາະນີ້ກະສອງສາມເທື່ອລົ້ມ ລົງຫ້ວຍລົງຮ່ອງເພື່ອຊິຮອດບ້ານບືນມາ. ນີ້ແຫຼະ ຊິພາທ່ານຜູ້ຊົມໄປເລາະລຽບເບິ່ງອີກ ມັນເປັນອຸໂມງອີກບ່ອນໜຶ່ງເນາະ. ຫ່າງຈາກປາກນ້ຳປາກຖ້ຳຫັ້ນລະ. ປາກຖ້ຳກະຄືພໍ່ບ້ານພໍ່ເລາະບັນລະຍາຍໃຫ້ທ່ານຜູ້ຊົມຮູ້ແລ້ວ ມັນເຂົ້າບໍ່ໄດ້ ລົງບໍ່ເຖິງ. ນີ້ລະ ມັນເປັນປາກອຸໂມງເດີ. ເດີ ຄວາມກວ້າງ ອັນນີ້ນະ ມັນຢູ່ທາງຂ້າງ ທາງຂ້າງກັບໂຕບ່ອນແມ່ນ້ຳຢູ່ຫັ້ນ. ນີ້ລະ ຄວາມສູງເພດານ ຄວາມຍາວມັນໄປທາງຊຸ້ນ. ອັນນີ້ລະ ມັນເຂົ້າໄປໃນພຸ້ນເດ້ ເຂົ້າໄປໃນພຸ້ນລະ ມັນຊິມີຄືອຸໂມງເລີຍໄດ໋ ທ່ານຜູ້ຊົມເອີຍ. ເດີ ທ່ານພໍ່ບ້ານພໍ່ເລາະຊິພາທ່ານຜູ້ຊົມເຂົ້າໄປລອງເບິ່ງເດີ. ຈະພາເລື່ອນກິບກາຍເດີ ມາເບິ່ງມາຊົມນຳກັນ. ອັນຮູໂປ່ງໆນີ້ລະ ມັນບໍ່ແມ່ນຮູນ້ອຍໆໃດ໋. ລົດໃຫຍ່ເຂົ້າກໍໄດ້ ມັນຫາກມືດຊື່ໆ. ນີ້ລະ ໂອ້ ຊິໄປຊອດໃສ່ນ້ຳພຸ້ນລະເດີ. ເອົາ ພໍ່ບ້ານພໍ່ເລາະລະຊິພາທ່ານຜູ້ຊົມມາຮູ້ມາເຫັນມາຮູ້ຈັກ ກະລະມັດລະວັງໂຕແດ່ລະເນາະ ເພາະວ່າດິນມັນກະເປັນຮ່ອງ ບໍ່ຮາບບໍ່ພຽງ ກະຢ້ານທະລາດລົ້ມແດ່. ແນວໃດກະບໍ່ແພ້ຄວາມພະຍາຍາມ ທ່ານຜູ້ຊົມເອີຍ. ບ້ານບືນມາເກັບພາບ ຢາກໃຫ້ທ່ານຜູ້ຊົມຮູ້ເຫັນນັ້ນລະ ບ່ອນມັນເປັນທີ່ປະທັບໃຈ ບໍ່ມີໃຜຮູ້ໃຜເຫັນ. ຄັນບໍ່ຈຳ ບໍ່ອະລິອະລໍລະ ບໍ່ມີໃຜເຫັນດອກ. ມັນທາງໄປທາງມາຍາກ ມັນຫ່າງໄກ. ອັນນີ້ລະຮອດແມ່ນ້ຳລະເດີ ນີ້ເດີ. ແມ່ນ້ຳອັນນີ້ມັນເປັນສີຂຽວ ຕອນປະມານ 3 ໂມງ 3 ໂມງຫາ 4 ໂມງແລງ ມັນຊິປ່ຽນສີເດີ. ແມ່ນ ມັນເປັນແມ່ນ້ຳສອງສີ. ເປັນແມ່ນ້ຳສອງສີ ສີມັນລະເປັນສີເຫຼືອງອ່ອນກັບສີຂຽວ ແບ່ງກັນຄົນລະເຄິ່ງ. ອັນນີ້ລະເຂົ້າໄປລະຊິກວ້າງຊິຫ້ອມສ່ຳນີ້ລະຕາມ. ຕາມອັນນັ້ນ ເຖົ້າແກ່ຄົນແຖວບ້ານ ເພິ່ນຢູ່ນາເຊນະ ເພິ່ນເລົ່າໃຫ້ຟັງວ່າ ສະໄໝແຕ່ກີ້ມັນມີຝຣັ່ງເນາະ ເຂົ້າໄປ ເອົາເຮືອຢາງເຂົ້າໄປ ມີອຸປະກອນໂຄມ ເຂົ້າເປັນ 2-3 ຊົ່ວໂມງຍັງບໍ່ສຸດ ຍັງເຂົ້າໄປເລື້ອຍໆ ຈັກຊິຊອດໃສໆບໍ່ຮູ້ ບໍ່ມີໃຜເຂົ້າໄດ້ ຄົນຊ່ຳຂ້ອຍຊ່ຳເຈົ້ານີ້ບໍ່ມີຄວາມສາມາດເຂົ້າໄດ້ ແຕ່ມາເກັບພາບບັນຍາກາດທາງນອກໃຫ້ທ່ານຜູ້ຊົມເຫັນ. ເອົາ ການມາເຂົ້າມາອຸໂມງນີ້ກະເນາະ ກະຊິພໍໄດ້ພໍສ່ຳນັ້ນລະ ຊິໄດ້ອອກຈາກອຸໂມງບ່ອນນີ້ ອອກໄປເບິ່ງໄປຊົມອີກຫຼາຍໆບ່ອນເບິ່ງ ກະເທີນໄດ້ມາແລ້ວ ຊິໄດ້ເກັບພາບຫຼາຍມຸມຫຼາຍທີ່ ໂອ້ ຫຼາຍບ່ອນໄດ໋ທ່ານຜູ້ຊົມເອີຍ. ຖ້ຳແຫ່ງນີ້ກະເປັນຖ້ຳໜຶ່ງ ເປັນໜ້າມະຫັດສະຈັນເນາະ ບໍ່ເຄີຍຮູ້ເຄີຍເຫັນ ຫຼາຍບ່ອນຫຼາຍທີ່. ໂອ້ ຕອນນັ້ນລະຊິບໍ່ໄດ້ເຂົ້າເດີ ຊິບໍ່ໄດ້ເຂົ້າໝ່ອງນັ້ນ ເຂົ້າໄປກະຊິໄປເຈາະແຕ່ໝ່ອງດຽວນັ້ນບໍ່ ຄືວ່າ ເດ້ ເອີຍ ເຂົ້າເນາະ ເຂົ້າເນາະ ເຂົ້າ ເຂົ້າເດ້ ມັນມີສອງອຸໂມງ ສອງອຸໂມງຮຽງດຽວ ເດ້ ອັນນີ້ມັນກະໄປຍາກເນາະ ມັນມີແຕ່ຮອຍສັດສາວາສິ່ງ ທ່ານຜູ້ຊົມເອີຍ ຄັນມາຢູ່ກາງດົງກາງປ່າ ມັນບໍ່ໄດ້ໃກ້ບ້ານຄົນ. ນີ້ລະເດີ ເປັນແບບນີ້ລະ ເດີ ເດີ ມັນມີນ້ຳສີຂຽວແນວນີ້ ເຂົ້າໄປໃນພຸ້ນລະມັນເລິກ. ພໍ່ບ້ານພໍ່ເລາະຂໍອະນຸຍາດນຳບັນດາທ່ານ ຊິບໍ່ໄດ້ເຂົ້າໄປເນາະ ເນື່ອງຈາກວ່າເຮົາບໍ່ມີອຸປະກອນ ບໍ່ມີເຮືອ ບໍ່ມີແສງສະຫວ່າງ ຕ້ອງໄດ້ກຽມມາພ້ອມ ເປັນຕົ້ນນັກທ່ອງທ່ຽວຕ່າງປະເທດພຸ້ນແຫຼະ ເພິ່ນຈັ່ງມີຄວາມສາມາດເຂົ້າໄດ້ເນາະ. ເອົາ ຊິໄດ້ເກັບພາບບັນຍາກາດກະຊິພໍສ່ຳນີ້ລະເນາະ. ທັງລອບໆປາກຖ້ຳກະເປັນດົງນາປ່າຕຶບໃຫຍ່ ມີນານາຊະນິດຕົ້ນໄມ້ເນາະ. ໂອ້ ໂອ້ຍ ບັນຍາກາດນີ້ຫາຍຫ່ວງເລີຍ ເຢັນສະບາຍທ່ານຜູ້ຊົມເອີຍ. ສະບາຍດີພີ່ໆນ້ອງໆ ການພາທ່ານຜູ້ຊົມເນາະ ມາທ່ຽວມາຊົມມາຮູ້ຈັກກັບ ອັນນີ້ລະ ເຂົາຮ້ອງວ່າຂຸນນ້ຳໂດນ ຂຸນນ້ຳໂດນນັ້ນລະ. ບາງຄົນກະຊິໄດ້ຍິນ ບາງທ່ານກະຊິບໍ່ໄດ້ຮູ້ຈັກເນາະ ແຕ່ພໍ່ບ້ານພໍ່ເລາະໄດ້ບັ້ນບືນມາເກັບພາບບັນຍາກາດທັງເບິດທັງມວນ ກະຊິພໍປະມານສ່ຳນັ້ນລະ. ຈາກນີ້ໄປ ກະຢາກຂໍອະນຸຍາດທາງ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າຊິພາທ່ານຜູ້ຊົມໄປເບິ່ງໄປຮູ້ອີກຫຼາຍໆບ່ອນນະ. ຄຳວ່າສະບາຍດີ ສະຫວັດດີ.